ກາບທັກທາຍສະບາຍດີ ແລະ ສະຫວັດດີເດີ ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະ ທັງຝັ່ງລາວຝັ່ງໄທໃສກໍແລ້ວແຕ່ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວສອນໄຊ Channel ເນາະພີ່ນ້ອງ. ກ່ອນອື່ນເບິດກະຝາກກົດໄລ ກົດແຊ ກົດຕິດຕາມໃຫ້ເດີພີ່ນ້ອງເອີຍ ແລະກະຂອບບຸນຂອບຄຸນເນາະ ຜູ້ທີ່ເຂົ້າມາກົດໄລ ກົດແຊ ກົດຕິດຕາມໃຫ້. ມື້ນີ້ບ່າວສອນໄຊເປີດຄລິບມາກະວ່າຊິມາສຳພາດນ້ອງຕຸກ ນ້ອງແຕເນາະ ແລະກະນ້ອງຕິກ ມາບໍ່ເຫັນເອື້ອຍເພິ່ນສອງຄົນ ກໍເລີຍຊິມາຖາມນ້ອງເພິ່ນເນາະ ຊື່ວ່ານ້ອງຕິກເນາະພີ່ນ້ອງເນາະ. ເພື່ອບໍ່ເປັນການຊັກຊ້າເສຍເວລາ ໄປເບິ່ງໄປຊົມຄລິບນ້ອງພ້ອມກັນເລີຍພີ່ນ້ອງ. ຊິເກັບກະຕຸກນ້ຳຖິ້ມ. ເອົ້າ ແມ່ນຫຍັງຄືມີກະຕຸກຫຼາຍແທ້ນີ້ນະ? ງານດອງຕຸກ. ອໍ ງານດອງນ້ອງຕຸກບໍ່? ແມ່ນ. ຄ່າດອງ 3 ລ້ານ. ຄ່າດອງ 3 ລ້ານພຸ້ນ. ແມ່ນ. ໂດຍ ໂດຍ ໂດຍ. ມາບາດນີ້ນ້ອງຕຸກເພິ່ນສ້າງຄອບສ້າງຄົວໄດ້ບາດນີ້ພີ່ນ້ອງເອີຍ. ສ້າງແລ້ວ. ໃຊ້ນ້ອງແຕໄປທາງໃດ? ໄປເຊໂນ. ໄປເຊໂນ. ເດີ ສະບາຍດີ. ເອີ ສະບາຍດີເດີ. ໂດຍ ກໍບໍ່ໄດ້ມາອັດຄລິບເພິ່ນແຕ່ລະດົນແລ້ວໄດ໋ພີ່ນ້ອງເອີຍ ທາງນ້ອງຕິກນີ້ກໍໄດ້. ໂດຍ. ມາບາດນີ້ກໍໃຫຍ່ ເລີ່ມເປັນສາວແລ້ວເນາະ. ອໍ ບໍ່ແມ່ນແອບມັກ ມີຜູ້ບ່າວແລ້ວບໍ່ນີ້ເນາະ? ຍັງ. ເວົ້າຫຍອກນ້ອງເພິ່ນພີ່ນ້ອງເອີຍ. ຊື່ຈັ່ງໃດກໍ? ຕິກ. ຊື່ຕິກເນາະ. ຊື່ນ້ອງຕິກ. ອາຍຸຈັກປີລະ? 13. 13 ປີພີ່ນ້ອງເນາະ ກຳລັງ 13 ປີ. ຊື່ຕິກ ຊື່ຫຼິ້ນ ຊື່ແທ້ຊື່ໄຂ່ມຸກ. ຊື່ແທ້ຊື່ໄຂ່ມຸກບໍ່? ຊື່ນາງໄຂ່ມຸກ ນ້ອງໄຂ່ມຸກ. ອໍ ມື້ນີ້ເປັນງານດອງນ້ອງຕຸກເນາະ ມື້ນີ້ເນາະ. ແມ່ນ. ໂດຍສະເພາະຈະວ່າມີກະຕຸກ ມີຫຍັງຫຼາຍເດ້ພີ່ນ້ອງ ມີກະຕຸກນ້ຳດົງນ້ຳດື່ມຫຼາຍເດ້. ກະມາຢູ່ດົນແລ້ວບໍ່ ຢູ່ພີ້ນະນ້ອງ? ແມ່ນ. 3-4 ທິດແລ້ວ. 3-4 ທິດແລ້ວ. ທາງດ້ານອອກເກົ່າຍັງບໍ່ຈັກຫຍັງໄດ້ພີ່ນ້ອງເອີຍ ກະເຫັນແຕ່ໃນຊ່ອງ ທາງຊ່ອງສາວບຸນພີ່ນ້ອງເນາະ ແລ້ວກະທາງຊ່ອງບ່າວໂອ ບ່າວໂອກໍມາຖ່າຍບໍ່? ຫຼາຍຄົນມື້ນະ. ຫຼາຍຢູ່ບໍ່? ເຕັມບ້ານ ແຕ່ ມື້ນີ້ໄດ້ມີຄົນມາຫາຫຼາຍບໍ່ມື້ນີ້? ມີແຕ່ບ່າວລາວ ບ່າວໂອລິ. ອໍ ບ່າວລາວກັບບ່າວໂອລິ. ແມ່ນ. ບ່າວລາວພາເພີນພີ່ນ້ອງເອີຍ. ແມ່ນ. ເພິ່ນມາຖ່າຍແຕ່ເຊົ້າພຸ້ນບໍ່? ແມ່ນ ແຕ່ງານດອງຕຸກພຸ້ນແຫຼະ. ບ່າວເກົ້າມາບໍ່ທັນພີ່ນ້ອງ ບ່າວເກົ້າໄປຫາໜໍ່ໄມ້ແຕ່ເຊົ້າພຸ້ນພີ່ນ້ອງເອີຍ. ຕອນທຳອິດວ່າຊິມານຳ ໄປນຳເຈົ້າ ວ່າມາຄົວໝູ. ວ່າຊິນຳອ້າຍໄປຄົວ ມາກິນໝູຕິ? ແມ່ນ. ໂອ້ຍ ພີ່ນ້ອງເອີຍ ກໍມື້ນີ້ກໍໄດ້ ໂອ້ຍ ບໍ່ມີບຸນປາກຊະພີ່ນ້ອງເອີຍ. ແລ້ວບ່າວເກົ້າກໍຫາກັບມາຖ່າຍນ້ອງເພິ່ນພີ່ນ້ອງເອີຍ. ທາງຊ່ອງບ່າວເກົ້ານີ້ກໍບໍ່ໄດ້ຖ່າຍດົນເຕີບແລ້ວພີ່ນ້ອງເອີຍ ເພາະວ່າ ຕອນຈະມາກໍແຕ່ ປະຜົວ ຄົນມາເຕັມເຮືອນ. ເອົ້າ ເອື້ອຍຜູ້ໜຶ່ງຫັ້ນປະຜົວແມ່ນບໍ່? ເອື້ອຍເຈົ້າປະຜົວບໍ່? ເອື້ອຍແຕ. ເອື້ອຍແຕເນາະ. ເພິ່ນຫຍັງ ອັນເພິ່ນຢາກປະກັນ? ຈັກແຫຼະ ກໍບໍ່ຈັກເລື່ອງລາວເພິ່ນດອກ ຜູ້ເລື່ອງຜູ້ໃຫຍ່ເນາະລະເນາະ. ແມ່ນ ບໍ່ເຂົ້າໃຈກັນເລັກນ້ອຍເນາະ. ແມ່ນໆ. ເອື້ອຍແຕລາວໄປສະຫວັນ ລາວໄປງານດອງພໍ່ຍ່າ. ແລ້ວກໍເລີຍຜິດກັນເລີຍ. ແມ່ນ. ບ່າວເກົ້າກໍໄດ້ເຫັນໃນເລື່ອງລາວຢູ່ໃນຊ່ອງສາວບຸນຢູ່ດອກພີ່ນ້ອງເອີຍ ແຕ່ກໍບໍ່ໄດ້ຟັງຈົນຈົບແຫຼະພີ່ນ້ອງເອີຍ. ໄປຈັກທິດແລ້ວ? ຕອນລາວໄປສະຫວັນນະ ສອງ 2 ທິດ. ວ່າຊິມາຖ່າຍຄລິບອັນເອື້ອຍເພິ່ນພີ່ນ້ອງ ຜູ້ປະຜົວກັບຜູ້ເອົາຜົວໃໝ່ ແລ້ວກໍເລີຍບໍ່ຢູ່ ກໍເລີຍມາຖາມນ້ອງເພິ່ນແທນເນາະ. ຖາມນ້ອງຕິກແທນ. ພໍດີເພິ່ນໄປເຊໂນ ເພິ່ນໄປວຽກ. ມື້ອື່ນ ຫຼືວ່າມື້ນີ້ກໍໜ້າຊິມາເນາະ. ບໍ່ມາມື້ນີ້. ບໍ່ມາບໍ່ມື້ນີ້? ມື້ອື່ນເພິ່ນມາບໍ່ລະ? ຈັກແຫຼະ. ຄືວ່າໄປສອງມື້ແລ້ວບໍ່? ປະມານນັ້ນແຫຼະເນາະ. ຮອດແລ້ວ. ຫານັກໄປມື້ວານນີ້. ໂອ້ ເນາະ ກໍເລີຍມາພໍ້ແຕ່ນ້ອງຕິກມື້ນີ້ພີ່ນ້ອງ. ວັນນີ້ເຈົ້າຢູ່ກັບໃຜຢູ່ເຮືອນ? ຢູ່ນຳພໍ່. ຢູ່ນຳພໍ່ ພໍ່ໄປໃສເດ? ພໍ່ຢູ່ເຮືອນໄອເດຍ. ພໍ່ໄປຫຼິ້ນຢູ່ພຸ້ນເນາະ. ຫຼິ້ນຢູ່ເຮືອນນ້ອງໄອເດຍ. ນ້ອງໄອເດຍ. ໂອ້ ໄຟຟືນໄຟນີ້ມີບໍ່ໃນເຮືອນເຈົ້ານີ້ລະ? ມີ. ອໍ ອັນນີ້ຄືໄຟໂຊລາເຊວບໍ່ນີ້ນະ? ແມ່ນ ໃຊ້ເປັນໂຊລາເຊວ. ໂອ້ ແຜ່ນໂຊລາເຊວນີ້ໃຜເອົາມາໃຫ້ນະ? ຊື້ເອົາເອງບໍ່? ບໍ່. ມີຢູທູບເບີເອົາມາໃຫ້ບໍ່? ຕອນນັ້ນຢູ່ບ້ານນ້ຳສັນມີສອງແຜ່ນ ແລ້ວກໍແບ່ງກັນຜູ້ລະແຜ່ນ. ເອີ ຢູ່ບ້ານນ້ຳສັນນະມີຢູ່ແລ້ວ. ແມ່ນ ສອງແຜ່ນ ແລ້ວກໍ ຂອງໃຜນ້ອງແຕເພິ່ນຊື້ໄວ້ແຕ່ດົນແລ້ວນີ້ນະ. ອໍ ແລ້ວກໍນັ້ນແບ່ງກັນ ກໍເລີກກັນ. ໂດຍ. ແບ່ງກັນ. ແຜ່ນໃຫຍ່ນະ ເອົາໝໍ້ຍຸກນ້ອຍ ແລ້ວກໍໝໍ້ໄຟນ້ອຍ. ໂດຍ. ແຜ່ນນ້ອຍ ເອົາໝໍ້ຍຸໃຫຍ່ ແລ້ວກໍໝໍ້ໄຟໃຫຍ່. ແບ່ງກັນຈັ່ງຊັ້ນເນາະ ມີສອງ. ແລ້ວເຮືອນລາວຢູ່ພຸ້ນ ໃຜຢູ່ຊະບໍ່ ຢູ່ເຮືອນບ້ານນີ້ນະ? ພີ່ອ້າຍ. ພີ່ອ້າຍຢູ່. ອໍ ພີ່ອ້າຍໄລ່ຢູ່. ມີເຮືອນຢູ່ບໍ່? ເຮືອນຢູ່ພຸ້ນນະເປັນຂອງອ້າຍບໍ່ ຢູ່ບ້ານໂນນສັນ? ມີ. ບໍ່ ບໍ່ມີໃຜໄດ້. ຍັງບໍ່ມີໃຜໄດ້. ຕົກລົງວ່າເປັນຂອງໃຜບາດນີ້? ບໍ່ມີເລີຍ. ຍັງບໍ່ມີເລີຍ. ຍັງບໍ່ທັນຮູ້ເນາະ ວ່າຊິເປັນຂອງໃຜ. ຍັງບໍ່ທັນຮູ້ເນາະ. ເພິ່ນບໍ່ທັນຕັດສິນໃຫ້ຜູ້ໃດເນາະ ຜູ້ໃຫຍ່ເພິ່ນແມ່ນເນາະ. ເປັນຈັ່ງຊັ້ນຕາມເບິ່ງນະ. ຊ່າງວ່າແທ້ນ້ອງແຕກະພີ່ນ້ອງເນາະ ເມື່ອກ່ອນກະໄດ້ເຫັນຄອບຄົວເພິ່ນອົບອຸ່ນຢູ່ພີ່ນ້ອງເອີຍ. ເພິ່ນໄດ້ມີແຟນ ມີຜົວບາດນີ້ ຊ່າງວ່າແທ້ພີ່ນ້ອງເນາະ ກະບາດນີ້ກະທາງນ້ອງແຕເພິ່ນນະເລີກກັບຜົວເພິ່ນແລ້ວພີ່ນ້ອງເນາະ. ໄປຢູ່ພຸ້ນ ເພິ່ນກະຢູ່ພຸ້ນນະດົນໄດ້ບໍ່ ສອນໄຊ? ໂອ້ ຢູ່ດົນ. 3 ປີ. ຢູ່ບ້ານຜົວບໍ່? ແມ່ນໆ ຢູ່ບ້ານໂນນສັນພຸ້ນແຫຼະ. ເອີ ບ້ານຜົວຢູ່ພຸ້ນ. ຕອນເພິ່ນໄປຢູ່ພຸ້ນນະ 18 ປີ. 18 ປີ. ດຽວນີ້ເພິ່ນເຂົ້າ 20 ແລ້ວ. ດຽວນີ້ເຂົ້າ 20 ແລ້ວເນາະ. ເອົາແຕ່ອາຍຸປະມານ 18 ປີພຸ້ນເນາະ. 17. 17 18. ດຽວກໍໄປຢູ່ພຸ້ນ 3 ປີ ຕອນນີ້ກໍຊິແມ່ນ 21 ປີແລ້ວຕອນນີ້ເນາະ. ບໍ່ທັນໄດ້ລູກໄດ້ເຕົ້ານຳກັນບໍ່? ຍັງ ຍັງ ຍັງ. ໂອ້ ທັນໄດ້ເນາະ. ມິກບອກເພິ່ນວ່າ ຄັນຈະເອົາລູກອະ ມັນຊິຕົບຫົວຫຼິ້ນວ່າ. ເອີ ຕົບຫົວຫຼິ້ນ. ເຈົ້າກິນເຂົ້າກິນນ້ຳແລ້ວບໍ່ລະ? ຍັງ. ເອົ້າ ຍັງບໍ່ໄດ້ໄປກິນໝູ. ຮະ? ວ່າຊິໄປກິນເຂົ້າເຮືອນປ້າ. ເອີ ກິນເຂົ້າເຮືອນປ້າ ເຮືອນປ້າໃສ? ປ້າດວງ. ໂອ້ ຢູ່ເຮືອນປ້າດວງພຸ້ນຫວາ? ຊີ້ນໝູຢູ່ພຸ້ນບໍ່? ອໍ ຄົວໝູຢູ່ພຸ້ນ. ຄົວຢູ່ພຸ້ນເນາະ ບໍ່ໄດ້ຄົວຢູ່ນີ້. ພໍພີ່ນ້ອງມີຂວດເຫຼົ້າຂວດນ້ຳເນາະ ເພາະວ່າເພິ່ນມີງານມື້ເຊົ້າ. ສະແດງວ່າມີທັງທີ່ວ່າເລື່ອງດີ ແລະກໍເລື່ອງບໍ່ດີເນາະ ໃນຄອບຄົວນີ້. ແມ່ນ. ເລື່ອງບໍ່ດີກໍຄືເອື້ອຍປະກັບ ມີບັນຫາ. ເອີ ປະກັບຜົວ. ເລື່ອງດີກໍຄືນ້ອງສາວເພິ່ນອີກ ກໍໄດ້ແຕ່ງງານບາດນີ້ພີ່ນ້ອງ. ສະແດງວ່າມີເລື່ອງດີ ແລະເລື່ອງບໍ່ດີເນາະ ເປັນທຳມະດາ. ຄັນແຕ່ງນະ ບາດນີ້ 15 ລ້ານ. ແຕ່ງ 15 ລ້ານບໍ່? ງົວສອງໂຕ. ງົວສອງໂຕ. ເອີ ຄຳ 2 ສະຫຼຶງ. ອໍ ໂດຍ. ໃກ້ໆແດ່ພີ່ນ້ອງເນາະ. ຄຳ 2 ສະຫຼຶງ. ຄຳ 2 ສະຫຼຶງກໍພໍສົມມາພາຄວນເນາະ. ສ່ຳໃດເລີຍ ຄຳ 2 ສະຫຼຶງ. ຄຳ 2 ສະຫຼຶງ ໂຢ ກໍສ່ຳສາຍໄຟພຸ້ນແຫຼະເຈົ້າ. ສະຫຼຶງໜຶ່ງ ພໍສ່ຳສາຍໄຟນ້ອຍບໍ? ແມ່ນ. ແລ້ວເຈົ້າເອງຫັ້ນ ວ່າຊິໄປຮຽນຢູ່ປາກເຊເນາະ? ແມ່ນ. ຢູ່ນີ້ບໍ່ທັນເຂົ້າບໍ່ຮຽນ? ບໍ່ໄດ້ເຂົ້າ. ເອີ ໄປຮຽນປາກເຊອີກ. ມີພີ່ນ້ອງຢູ່ປາກເຊເນາະ. ສະບາຍຢູ່ເນາະ. ເອີ ໄປຮຽນພິເສດ. ຮຽນພິເສດ. ເອີ ກະວ່າຈັກປີຈັ່ງຊິເອົາຜົວ ສົມມຸດວ່າຍ້າຍໄປ? 4 ປີ. ຮະ? ອາຍຸ 14 15 ປີພຸ້ນແຫຼະເນາະ. ບໍ່ 18. 18 ເນາະ. ອໍ ເພິ່ນວ່າ 18 18 ຄຸຍໄວ້ກ່ອນ. ແມ່ນແລ້ວ. ຮູ້ຈັກກັນຄຸຍບໍ່ ເຈົ້າກໍໄດ້? ພຸ້ນແຫຼະ ບັດໃຫຍ່ໄປຖາມເຜື່ອໄວ້ເນາະ. 17 18 ປີພຸ້ນແຫຼະ. ນ້ອງຕິກນີ້ ຈັກດື້ຍັງແມ່ໄດ້ຈັກໜ້ອຍໄດ້ພີ່ນ້ອງເອີຍ. ເປີດໄຟບໍ່ຫະ? ສະແດງວ່າໃຊ້ນີ້ແສງໂຊລາເຊວບໍ່ ຫຼືວ່າໄຟຟ້າໂລດ? ແສງໂຊລາເຊວແຫຼະນີ້ນະ. ແສງໂຊລາເຊວ. ໂຊລາເຊວ. ຊີ້ແຫຼະເນາະ ວ່າຊິສຳພາດເອື້ອຍເພິ່ນ ກໍເລີຍມາເຫັນນ້ອງ ໂດຍ ເພິ່ນກໍເລີຍມາສຳພາດຖາມເພິ່ນເນາະ. ແມ່ນ. ແຕ່ວ່າກໍຊິບໍ່ ເລື່ອງລຶກລັບກໍຄືບໍ່ຄືເພິ່ນເອງເນາະ ກໍຄືເອື້ອຍເພິ່ນເອງ ຜູ້ທີ່ປະຜົວຫັ້ນນະ. ແມ່ນ. ຄັນມາພໍ້ເພິ່ນກໍຄືຊິດີກວ່າອີກ. ໄດ້ຖາມເພິ່ນກໍຊິເຂົ້າໃຈວ່າມັນເປັນຈັ່ງໃດເນາະ. ເຮົາມາພໍ້ກັບເດັກນ້ອຍບາດນີ້ເນາະ. ເລີຍມາຖາມນ້ອງເພິ່ນ ໄດ້ມາແລ້ວບໍ່ໃຫ້ເສຍເວລາພີ່ນ້ອງ. ມາແລ້ວກໍຖ່າຍເລີຍ. ແຕ່ວ່າຄວາມລະອຽດອ່ອນເລື່ອງມັນເປັນໄປເປັນມານະ ເອື້ອຍເພິ່ນພຸ້ນແຫຼະຊິເຂົ້າໃຈເນາະ. ໂດຍ ແຕ່ທາງວ່າຕອນເຮົາກໍບໍ່ຈັກເລື່ອງລາວຊັດເຈນນະພີ່ນ້ອງ ວ່າເພິ່ນເປັນຫຍັງ ເປັນຫຍັງ ເພິ່ນຈັ່ງໄດ້ເລີກກັນຫັ້ນນະພີ່ນ້ອງ. ຖາມນ້ອງເພິ່ນຄ່າວໆຊື່ໆ. ໂດຍ. ລາຍລະອຽດເລິກ ລົງເລິກຫັ້ນເນາະ ເອື້ອຍເພິ່ນພຸ້ນແຫຼະເນາະ. ແມ່ນ. ຊິຮູ້ຈັກ. ແມ່ນ. ນ້ອງແຕບໍ່ຊື່ ນ້ອງແຕ. ຜູ້ປະຜົວ ນ້ອງແຕເນາະ. ຜູ້ຜູກຄໍມື້ເຊົ້ານີ້ຕຸກ. ຕຸກອີກເນາະ. ນ້ອງຕຸກ ຄືວ່າໃຫຍ່ເປັນສາວແລ້ວເນາະ. 14. ເກົ່ານີ້ບໍ່ໄດ້ເຫັນເພິ່ນດົນເລີຍໄດ໋ພີ່ນ້ອງເອີຍ. ແຕ່ພາຍຸຍ້າຍໄປນີ້ກໍ ແຕ່ວ່າເກົ່າກໍຖ່າຍໄປຖ່າຍຢູ່ເທື່ອດຽວຢູ່ພຸ້ນກໍພີ່ນ້ອງ ຢູ່ບ້ານໂນນສັນກໍໄດ້ ຫາເພິ່ນແຕ່ຍັງນ້ອຍໆພຸ້ນແຫຼະພີ່ນ້ອງເອີຍ. ມາບັດນີ້ ໂອ້ ວ່າໃຫຍ່ໄວແທ້ ເພິ່ນຊິເປັນສາວແລ້ວ. ຮະ? ຍັງເຕ້ຍກວ່າເກົ່າ. ຍັງເຕ້ຍກວ່າເກົ່າບໍ່? ເຕ້ຍກວ່າເກົ່າ. ເສຍດາຍບໍ່ໄດ້ມາເຊົ້ານີ້ເນາະ ຕອນເພິ່ນ ແມ່ນ ຕອນເພິ່ນເອົາຜົວນີ້ນະ ເພິ່ນ ຜູ້ບ້ານບອກໃຫ້ຈົດທະບຽນສົມລົດ ອຸ້ຍ ຈົດບໍ່ເປັນເລີຍ. ໃຜຈົດບໍ່ເປັນນະ? ຕຸກ. ຕຸກບໍ່? ໂອ້ ເຈົ້າຄືບໍ່ຈົດໃຫ້ຊັ້ນນະ? ເລີກງານ. ອຸ້ຍ ປານນັ້ນຊິເອົາຜົວ ເອົ້າ. ເລີກງານແລ້ວບໍ່? ຈະວ່າໃສ່ກັນ. ຄັກເນາະ ຕະຫຼົກໄປນຳ. ໂດຍ. ເພິ່ນ ຕອນລຸງປ້າແລ້ວຈົດໃຫ້ ປ້າດວງແລ້ວຈົດໃຫ້. ປ້າດວງຈົດໃຫ້. ປ້າດວງຈົດ ປ້າດວງລຸງມືດຈົດໃຫ້. ໂອ້ ປ້າດວງລຸງມືດເພິ່ນກໍມາບໍ່ມື້ເຊົ້ານີ້? ມາ. ທາງຊານນີ້ຍັງບໍ່ມີອັນນັ້ນເນາະ ຍັງບໍ່ໄດ້ເຮັດບ່ອນຢູ່ຄົວກິນເນາະ ອັນນີ້ນະ. ທາງຊານເພິ່ນພີ່ນ້ອງ ຊານເນາະ. ເຮືອນກໍຝາໄມ້ກະຈາດຄືເກົ່າຄືເດີມພີ່ນ້ອງ ອັນນັ້ນນີ້. ດຽວນີ້ກໍຮ້ອນແດ່ແລ້ວເນາະ. ແມ່ນ ທັງໃສ່ຝາກະຈົງກະຈາດ. ເຈົ້າຫານອນຢູ່ນີ້ບໍ່ ຫຼືນອນຢູ່ນີ້ກໍພໍ? ນອນນອກ ນອນໃນ. ແລ້ວແຕ່ເນາະ ພີ່ນ້ອງເອີຍ ມີເຂົ້າຢູ່. ຄັນຮ້ອນກໍນອນຢູ່ນອກແມ່ນບໍ່? ຄັນຮ້ອນແຮງກໍໄດ້. ທາງດ້ານເຮືອນເກົ່າທາງອ້າຍຈ້ອຍກໍມາ ມາພໍ້ນ້ອງເພິ່ນ ກໍຈະໄດ້ ນ້ຳ ຊິຢາກນ້ຳບໍ່? ເພິ່ນກິນນ້ຳແລ້ວພີ່ນ້ອງ ກິນນ້ຳແລ້ວ ຄໍແຫ້ງແລ້ວເນາະ. ໄດ້ເງິນຫຼາຍບໍ່ ແມ່ເຖົ້ານີ້ເຈົ້ານະ? ບໍ່ໄດ້ ບໍ່ໄດ້ຜູກແຂນ. ບໍ່ໄດ້ຜູກແຂນ. ອ້າວ ຄືເປັນຫຍັງຄືບໍ່ໄດ້ຜູກແຂນ? ຈັກເພິ່ນ. ອໍ ແຕ່ເກົ່າຂໍນີ້ຕ້ອງຜູກແຂນແນ່ເນາະ ຕ້ອງມີ. ຂໍຈັກມື້ລຸງ? ກໍບໍ່ຮູ້ນຳເພິ່ນແຫຼະນີ້ນະ. ຂໍຈັກມື້? ເພິ່ນຂໍແລ້ວກໍແລ້ວເລີຍແຫຼະ ບັດພຸ້ນແລ້ວ ຖ້າເພິ່ນມີເງິນມັນຈັ່ງໄດ້ແຕ່ງກັນບັດນີ້ນະ. ເດືອນ 4. ເດືອນ 4 ວ່າເພິ່ນນັດກັນນະ. ເຈົ້າກໍໄດ້ຍິນວ່າເດືອນ 4 ຫາກໍເດືອນ 4 ໄປແລ້ວເພິ່ນແຕ່ງກັນນະ. ອັນນີ້ຂໍໄວ້ເນາະ ເດືອນ 4 ແລ້ວຊິແຕ່ງ ຄວາມໝາຍນະ. ແມ່ນ ກໍເລີຍບໍ່ທັນໄດ້ຜູກແຂນ. ແມ່ນ. ຄັນຊິເວົ້າອີກຢ່າງໜຶ່ງກໍໝັ້ນໄວ້. ແມ່ນ. ເອົາຜູ້ຫຼັກຜູ້ໃຫຍ່ມາເປັນສັກຂີພະຍານ. ລວມເບິດມື້ເຊົ້ານີ້ນະ 4 ລ້ານນີ້ແຫຼະ. 4 ລ້ານ. 4 ລ້ານ ເຈົ້າບໍ່ໄດ້ບໍ່ ສະເງິນຫັ້ນນະ? ຈັກ ບໍ່ໄດ້ຮັບ. ບໍ່ໄດ້ຮັບ. ໃຜຮັບຊັ້ນນະ? ຈັກ ລຸງບໍ? ຜູ້ຫຼັກຜູ້ໃຫຍ່ເພິ່ນພຸ້ນແຫຼະເນາະ. ຢ້ານວ່າເຈົ້າມາໃຫ້ຂ້ອຍເບິດເງິນເລີຍ. ບາດນີ້ອ້າຍຂໍໂຕກັບກ່ອນເດີ ບາດນີ້ລະເດີ. ເອົາ ຈົບຄລິບໄວ້ ສະບາຍດີເດີ. ແລ້ວມື້ນີ້ກໍມາບໍ່ໄດ້ ມີຂະໜົມມາຝາກເພິ່ນ ມື້ນີ້ມາຝາກມາຕ້ອນເພິ່ນ ພີ່ນ້ອງເອີຍ.